ອນກີ້ນີ້ນະພີ່ນ້ອງເອີຍ ໄດ້ປາຄໍນ້ອຍສອງໂຕນະ. ປົກກະຕິນ້ອງເງິນເຮັດໃຫ້ກິນ ໄປໂພ້ໃສ່ງູເຂົາເຈົ້າຕົກນ້ຳສ້າງ ຫຼາຍເຕີບເຂົາ. ສຳບາຍດີ ສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນເດີ ແລ້ວກະທັກທາຍສຳບາຍດີຍາມເຊົ້າອີກແລ້ວພີ່ນ້ອງເອີຍ. ມື້ນີ້ກະໄດ້ອອກມານາຄືເກົ່ານະ. ຕອນນີ້ກະຂ້ອຍກະຊິໄດ້ພາພີ່ພານ້ອງອອກໄປຫາຢູ່ຫາກິນກ່ອນພີ່ນ້ອງເອີຍ ວ່າຊິໄປຫາຊ່ອນປາໄດ້ ວ່າຊິໄດ້ຫຼືບໍ່ໄດ້ ເພາະວ່າຄືເຫັນປາບ່ອນພີ່ນ້ອງເອີຍ ໜອງນ້ອຍໆ ຢູ່ອັນທາງໜ້າພຸ້ນລະພີ່ນ້ອງເອີຍ. ດຽວຊິໄດ້ໄປ ກໍບໍ່ໄດ້ໄປຜູ້ດຽວດອກ ໄປກັບອີ່ຫຼ້າພອນມິນີກັບບ່າວລານ້ອຍ. ພໍດີພໍ່ນ້ອງແຕນເພິ່ນນະເຮີເຜົາອັນສາວລານ້ອຍເຮີພີ່ນ້ອງເອີຍ. ຖ້າມັນໄຫ້ກະເຮີເພິ່ນເອີ້ນເອົານະ ເພາະວ່າຫາກະບໍ່ໄດ້ໄກດອກ ແຖວໄຮ່ແຖວນານີ້ແຫຼະພີ່ນ້ອງເອີຍ. ດຽວຊິໄດ້ໄປກ່ອນ ກ່ອນໄປກະຂໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງໃຈ ກົດໄລກົດແຊເຮີແມ່ນ້ອງແຕນເນາະ. ຜູ້ໃດເຂົ້າມາເບິ່ງໃໝ່ໆ ກະຢ່າລືມກົດໄລກົດແຊເຮີແມ່ນ້ອງແຕນເດີ ພໍໄດ້ມີກຳລັງໃຈສູ້ໆຕໍ່ໄປນະພີ່ນ້ອງເອີຍ. ຖ້າບໍ່ສູ້ກະບໍ່ໄດ້ເດ້ພີ່ນ້ອງເອີຍ ຕ້ອງໄປຫາຢູ່ຫາກິນຄູ່ມື້. ເພາະກະຄືວ່າລະຄອດລູກອອກມາກະປະມານທິດກວ່າໆນີ້ກະໄດ້ໄປຫາກິນແລ້ວພີ່ນ້ອງເອີຍ. ກະຄືວ່າລະຂາດບໍ່ໄດ້ພີ່ນ້ອງເອີຍ. ດຽວຊິໄດ້ໄປກ່ອນ ບໍ່ວ່າຫຼາຍຢາຍຍາວເນາະ. ໄປກັບອັນອີ່ຫຼ້າພອນມິນີກັບບ່າວລານ້ອຍ. ສະບາຍດີປ້າລຸງແດ່ລູກ. ນີ້ອີ່ຫຼ້ານ້ອຍກະຖືສະວິງນະ ບ່າວລານ້ອຍກະຖືຄູ່. ດຽວຊິໄດ້ໄປຊ່ອນຢູ່ພຸ້ນລະພີ່ນ້ອງເອີຍ ກາງນາພຸ້ນລະ ວ່າຊິໄດ້ຫຼືບໍ່ໄດ້ ເພາະວ່າພໍໄດ້ມາກິນງ່າຍພີ່ນ້ອງເອີຍ. ຫາຊ່ອນປາຄໍນະ ປາຄໍນ້ອຍພີ່ນ້ອງເອີຍ. ເຫັນເພິ່ນກະເອົາ ເຫັນກະປູນາກະເອົານະ ເຫັນແນວເລີມັນກິນເປັນນະເອົານະ ແຕ່ວ່າເອົາມາເຮີລູກພີ່ນ້ອງເອີຍ. ໂຕເລີຂ້ອຍກິນບໍ່ໄດ້ກະ ໂຕເລີກິນໄດ້ກະ ຂ້ອຍກະເອົາເກັບມາ ເປັນກະປູແດ່ ແລ້ວກະເປັນກະປາຄໍແດ່ ປານ້ອຍ ປາຊິວນ້ອຍນີ້ກະ ໂຕເລີຫາງແດງກະບໍ່ໄດ້ກິນເດ້ພີ່ນ້ອງເອີຍ. ໂຕເລີຫາງຂາວກະໄດ້ກິນ ຄືວ່າລະເກີດລູກລຳບາກພີ່ນ້ອງເອີຍ. ມີລຳບາກກະຄືວ່າລະເນາະ ບ້ານອັນຂ້ອຍເຄີຍແບບນີ້ນະ ຄະລຳ ຖ້າມີຄະລຳກະຢ້ານພີ່ນ້ອງເອີຍ. ເວົ້າແລ້ວລະກະ ດຽວຊິໄດ້ຍ່າງໄປກ່ອນພຸ້ນລະ. ເຂົ້າອັນນາຍອດເຮີນີ້ກະສະແດງວ່າໂອເຄຢູ່ພີ່ນ້ອງເອີຍ ແຕ່ວ່າດິນແຫ້ງປານພີເລີ. ໂຕນີ້ນະຍອດດຳລັງ ບາງໆ ພີ່ນ້ອງເອີຍ. ໂຕເລີ ໂຕຂ້ອຍຍອດກ່ອນນະງາມໄດ໋. ໂອ້ ມີປາ. ຊ່ອນກີ້ນີ້ນະພີ່ນ້ອງເອີຍ ໄດ້ປາຄໍນ້ອຍສອງໂຕນະ. ໂຕນ້ອຍກະມີພີ່ນ້ອງເອີຍ ແຕ່ເສຍດາຍນະ ນ້ຳແຫ້ງປະມັນພີ່ນ້ອງເອີຍ. ໄປ ໄປ ອີກໜ້ອຍກະເກັບເອົາ ປາຄໍນ້ອຍ ນ້ອຍໆນະ ແຕ່ເສຍດາຍນ້ຳແຫ້ງປະມັນພີ່ນ້ອງ. ໂຕໜຶ່ງ ໂຕໜຶ່ງ ໂຕໜຶ່ງ. ໄດ້ບໍ່? ນີ້ໄດ້ແລ້ວ. ເຫັນບໍ່? ໄດ້ສອງໜ່ວຍລະ ໄດ້ສອງໜ່ວຍ. ນີ້ໄດ້ແລ້ວໂຕນີ້. ເຈົ້າບໍ່ຫາໄດ້ ເຮົາພັດຫາໄດ້ໄປ. ກັບໄປຫອຍ ເກັບໄປແມ່. ໄດ້ບໍ່? ໄດ້ປານ້ອຍຫຼາຍ. ຮະ? ໄດ້ປາກາ ຍັງປານ້ອຍນະ. ອ້າວ ປາຄໍນີ້. ໄດ້ຫອຍ. ນີ້ ປາຄໍກັບກະປູ ພີ່ນ້ອງເອີຍ ໄດ້ບິຫຼາຍນະ ຫອຍ ແລ້ວກໍໄດ້ປາຄໍນ້ອຍທັງໝົດ ພີ່ນ້ອງເອີຍ ປາຄໍລັອກນະ. ດຽວຂ້ອຍກໍຊິໄດ້ເອົາລ້າງນ້ຳກ່ອນ. ແມງເຂົ້າເກ້ງກໍມີເດ້ ພີ່ນ້ອງເອີຍ. ອັນນີ້ຂ້ອຍມາແຕ່ສອນ ແລ້ວກໍຍັງບໍ່ທັນໄດ້ຕື່ນຢູ່ເດ້ ພີ່ນ້ອງເອີຍ ຍັງຫຼັບຢູ່ນະ. ເປັນຕາຊັງ ເປັນຕາຊັງ. ຕອນນີ້ກະບ່າວເງິນເພິ່ນກໍໄດ້ໄປເອົາຊີ້ນງູ ພີ່ນ້ອງເອີຍ ຊີ້ນງູເຂົາເຈົ້າ ເພາະວ່າງູຕົກນ້ຳສ້າງ. ອັນນີ້ໄປສອນມາໄດ້ປາຄໍນ້ອຍສອງສາມໂຕ ພີ່ນ້ອງເອີຍ. ດຽວຂ້ອຍກໍຊິໄດ້ມາຈັບເອົາໄກ່ກ່ອນ. ໄກ່ກໍຈັບແລ້ວເນາະ ຈັບໃສ່ຕຸ່ມແລ້ວລະ. ນີ້ ຕອນນີ້ບ່າວເງິນເພິ່ນໄດ້ໄປເອົາຊີ້ນງູ ພີ່ນ້ອງເອີຍ ແຕ່ວ່າຂ້ອຍບໍ່ໄດ້ກິນງູນະ ບໍ່ໄດ້ກິນງູລະ ຂ້ອຍຊິເອົາໄກ່ນີ້ລະ ພີ່ນ້ອງເອີຍ ພໍໄດ້ຕົ້ມ ພໍໄດ້ມີເຫື່ອມີແຮງ ພີ່ນ້ອງເອີຍ. ກິນແຕ່ປາກະ ກິນແຕ່ກະປູກະ ຄືວ່າລະ ພີ່ນ້ອງເອີຍ ມັນມີແຮງ. ປາມື້ສອງສາມມື້ກິນເທົ່ານັ້ນ ໄກ່ກະໄກ່ຍັງໝົດຄອບໝົດແຮງຫັ້ນລະ ພີ່ນ້ອງເອີຍ. ດຽວຂ້ອຍຊິໄດ້ມາລຸໄກ່ກ່ອນ ພີ່ນ້ອງເອີຍ ໄກ່ກະໜັກໆນະ. ລຸກຂົນກ່ອນ ພີ່ນ້ອງເອີຍ. ບ່າວເງິນໄປເອົາຊີ້ນງູໄວ້ ໄມ່ມາຈິ ພີ່ນ້ອງເອີຍ. ຂ້ອຍກະເຂົ້າກະເຍີະລະ ເຮັດເອງແບບນີ້ນະ. ປົກກະຕິບ່າວເງິນເຮັດໃຫ້ກິນ. ອັນນີ້ບ່າວເງິນເພິ່ນມາແຕ່ເອົາຊີ້ນງູມາແລ້ວລະ ພີ່ນ້ອງເອີຍ. ນີ້ ຫຼາຍເຕີບເດ້ ພີ່ນ້ອງເອີຍ ແຕ່ວ່າຂ້ອຍກິນບໍ່ໄດ້ ຄືບໍ່ໄດ້ນະ. ດຽວຊິໄດ້ໄປເຜົາໄກ່ກ່ອນ ພີ່ນ້ອງເອີຍ ບັດນີ້ນະ ຊິໄດ້ມາເຜົາກ່ອນ ພີ່ນ້ອງເອີຍ. ດຽວຊິໄດ້ມາເຕັມເສື້ອເກືອແປ້ງນົວກ່ອນວ່າຈະຕົ້ມ ພີ່ນ້ອງເອີຍ. ເສື້ອນ້ຳລາຍໃຫ້ ເພາະເຂົາຈະຕົ້ມທັງໂຕນະ. ແປ້ງນົວກໍເສື້ອສີຫຼາຍໆແດ່ ພໍໄດ້ໃຫ້ມັນໂນເດ້ ພີ່ນ້ອງເອີຍ. ເກືອນີ້ ເອົາມືຍຸບໂລດເກືອກະ. ນີ້ຫົວຂ່າ ອັນນີ້ເສື້ອກະທຽມເດ້ ພີ່ນ້ອງເອີຍ. ເອົາໄປຄ້າງ. ນີ້ເສື້ອນ້ຳລາຍຂະໜາດໂລດ. ເສື້ອມາເອົາໄກ່ໃສ່ໝໍ້ກ່ອນ. ສຽງຟ້າດັງກະຕຶງຮືຕຶງຮືມາແລ້ວ ພີ່ນ້ອງເອີຍ. ຂ້ອຍຈະໄດ້ດຳນາລະ. ຝົນຈະຕົກ ພີ່ນ້ອງເອີຍ ຊິໄດ້ຍ້າຍຕໍໄຜ່ເຂົ້າມາໃນກ່ອນ. ອີຫຼ້າກໍຕື່ນລະ ສຽງຟ້າດັງກໍຕຶງຮືຕຶງຮື ພີ່ນ້ອງເອີຍ. ເປັດກະອອກດິນນຳຝົນແລ້ວພີ່ນ້ອງເອີຍ ຝົນຕົກກະບໍ່ໄດ້ແຫ້ງໄປເລີຍໄດ໋ ມີແຕ່ລົມແຮງກວ່ານະ. ດີແມ່ຕານ້ອຍເພິ່ນກັບສາວບິວມາຕຶກປາພີ່ນ້ອງເອີຍ. ສຽງຟ້າກະດັງຕຶງຫືຕຶງຫືຢູ່ໄດ໋ພີ່ນ້ອງເອີຍ. ເປັດກະພະດຽວດິນນຳຝົນເລີຍນະ. ໄຟພັດກົດໝໍ້. ດຽວຊິໄດ້ມາໄຂເບິ່ງໝໍ້ກ່ອນພີ່ນ້ອງເອີຍ ວ່າໄກ່ຂ້ອຍນະເປີຍຫຼືຍັງນະ. ນີ້ອ້ອມຈົນນ້ຳແຫ້ງພີ່ນ້ອງເອີຍ ເພາະວ່າຂ້ອຍຊື້ນ້ຳຫຼາຍ ເພາະວ່າຢ່າໃຫ້ມັນໄປເປີຍນະ. ດຽວຈັກໜ້ອຍຍັງປຸງນະ. ຊິໂງ່ພີ່ນ້ອງເອີຍ ຊິໂງ່ໄປໂພ້ ໂງ່ເຂົາເຈົ້າຕົກນ້ຳສ້າງ ຫຼາຍເຕີບ ເຂົາໂພ້ຊ່ວຍເຂົາ ເຂົາເຮີ ເຂົາປັ່ນ ເຂົາເຈົ້າເຂົາປັ່ນເລີຍ ຫຼາຍເຕີບ. ດຽວວັນນີ້ຊິໄດ້ມາປຸງໝໍ້ກ່ອນເດີພີ່ນ້ອງເອີຍ ນ້ຳແຫ້ງລະ. ນີ້ອ້ອມຈົນນ້ຳແຫ້ງເລີຍ ຂ້ອຍກະຊິໄດ້ປຸງເລີຍ. ຊິໄດ້ມາກິນເຂົ້າກ່ອນພີ່ນ້ອງເອີຍ ມື້ນີ້ນະ ຕົ້ມໄກ່ ນີ້ ນີ້ ປາດໂທ້ ພີ່ນ້ອງເອີຍ ຕົ້ມເປື່ອຍຂະໜາດ ໂອເຄອະ ແຊບ. ໝູ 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 ແມ່ໄປເປີດກິນນ້ຳແມ່ ໝູໄດ້ເປີດ. ມາພີ່ນ້ອງ ມາກິນເຂົ້ານຳດຽວເດີມື້ນີ້ເດີ. ມື້ນີ້ອາຫານດີ ອາຫານແຊບພີ່ນ້ອງເອີຍ. ໄດ້ກິນຂອງແຊບພີ່ນ້ອງເອີຍ ມີເຫື່ອມີແຮງແດ່ໄດ໋. ແຊບ. ກິນເຂົ້າພຸ້ນເຈົ້າລູກເນາະ. ແມ່ ເອົາໄກ່ເຮົາ ເຮົາຈຸ່ມແລ້ວບໍ່? ຫຶ? ເອົາໄກ່ເຮົາ ເຮົາປຸງແລ້ວບໍ່? ເອົາໄກ່ເຮົາ ເຮົາເອົາມາຕົ້ມນະ. ອັນນີ້ກິນເຂົ້າ ຍາຍຊິໄດ້ມາຫາເກືອເປັດເກືອໄກ່ກ່ອນ ເກືອເປັດນ້ອຍກ່ອນ. ປັດກະກິນຮຳເກັ່ງແລ້ວພີ່ນ້ອງເອີຍ ດຽວນີ້ນະ ເພາະວ່າໃຫຍ່ຂຶ້ນນຳມື້ນຳເວັນນະ. ເປັດເກັບໄຂ່ ເປັດປາກ ໂຕນີ້ນະນ້ອຍກວ່າໝູ່ພີ່ນ້ອງເອີຍ. ດຽວບັດນີ້ຂ້ອຍກະຊິໄດ້ມາຂໍປິດຄລິບກ່ອນພີ່ນ້ອງເອີຍ. ຄລິບນີ້ຂ້ອຍກະໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງສ່ຳນີ້ ຄລິບໜ້າພໍ້ກັນໃໝ່ເດີພໍ່ແມ່ພີ່ນ້ອງເດີ. ກະຂໍຂອບບຸນຂອບຄຸນຫຼາຍໆເນາະ ທີ່ເຂົ້າມາເປັນກຳລັງໃຈ ກົດໄລກົດແຊໃຫ້ນ້ອງແຕນເນາະ. ດຽວຂ້ອຍກະຊິໄດ້ຂໍໂຕໄປເອົາສາວຫຼ້ານ້ອຍກ່ອນ ຕື່ນນອນແລ້ວພີ່ນ້ອງເອີຍ.